ພິທີມອບຮັບໜ້າທີ່ຫົວໜ້າດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ເພື່ອສືບຕໍ່ໃນການນຳພາຄຸ້ມຄອງໃຫ້ສ້າງມີຄວາມເຂັ້ມແຂງຮອບດ້ານ. ເປັນກຽດເຂົ້າຮ່ວມໃນພິທີມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີໄດ້ຜ່ານແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ຽວກັບການໂຮມກົງຈັກການຈັດຕັ້ງຂອງດ່ານສາກົນຂົວມິດຕະພາບ 1, ດ່ານສາກົນສິນຄ້າທ່ານາແລ້ງ ແລະ ດ່ານສາກົນສະຖານີລົດໄຟໂດຍສານຄຳສະຫວາດ ນະຄອນຫຼວງວຽງຈັນ ເຂົ້າເປັນກົງຈັກດຽວກັນ ຜ່ານມະຕິຮັບຮອງຂອງສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາດ່ານສາກົນຂົວມິດຕະພາບ 1 ເປັນກົງຈັກການຈັດຕັ້ງຂອງອົງການປົກຄອງນະຄອນຫຼວງວຽງຈັນ. ໃນພິທີຄັ້ງນີ້ຍັງໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຍຸບເລີກໜ່ວຍພັກຮາກຖານ ຫ້ອງການບໍລິຫານດ່ານທ່າບົກທ່ານາແລ້ງ ທີ່ຂຶ້ນກັບອົງຄະນະພັກນະຄອນຫຼວງວຽງຈັນ, ຜ່ານຂໍ້ຕົກລົງວ່າດ້ວຍການຖອນນາຍຕຳຫຼວດທີ່ຂຶ້ນກັບປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ນອກຈາກນີ້ຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງ ວ່າດ້ວຍການບົ່ງຕົວແຕ່ງຕັ້ງຮັກສາການຊົ່ວຄາວ ເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ແລະ ຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຮັກສາການຊົ່ວຄາວຫົວໜ້າດ່ານ ແລະ ແຕ່ງຕັ້ງຮອງຫົວໜ້າດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ. ໃນນັ້ນໄດ້ບົ່ງຕົວແຕ່ງຕັ້ງທ່ານ ສົມລິດ ພັນທະຈັກ ຄະນະພັກຮາກຖານ ເປັນຜູ້ຮັກສາການຊົ່ວຄາວ ເລຂາຄະນະພັກຮາກຖານ ທັງເປັນຮັກສາການຊົ່ວຄາວຫົວໜ້າດ່ານສາກົນຂົວມິດຕະພາບ 1 ພ້ອມທັງໄດ້ແຕ່ງຕັ້ງທ່ານ ອະນຸສອນ ວົງຄຳສອນ ເປັນຮອງຫົວໜ້າດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ. ໂອກາດນີ້ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ມີຄຳເຫັນໂອ້ລົມຕໍ່ພິທີ, ອີງໃສ່ການຕົກລົງເປັນເອກະພາບຂອງກອງປະຊຸມຄະນະປະຈຳພັກນະຄອນຫຼວງ ໄດ້ມີຄວາມເປັນເອກະພາບສູງຮ່ວມກັບກະຊວງສາຍຕັ້ງ ແລະ ແຕ່ລະພາກສ່ວນມີຄວາມເປັນເອກະພາບຕົກລົງປັບປຸງ ແລະ ມອບໝາຍໃຫ້ມີຄະນະດ່ານ ມີຜູ້ຮັກສາການເພື່ອສືບຕໍ່ນຳພາບັນຊາວຽກງານຂອງດ່ານໃນໄລຍະທີ່ບຸກຄົນທີ່ເປັນຫົວໜ້າໄດ້ຖືກຍົກຍ້າຍສັບປ່ຽນໜ້າທີ່. ການຍົກຍ້າຍການສັບຊ້ອນໜ້າທີ່ຄັ້ງນີ້ ບໍ່ແມ່ນຍ້ອນບຸກຄົນໃດບຸກຄົນໜຶ່ງມີຄວາມຜິດ, ມີຄວາມບົກຜ່ອງຕໍ່ຄວາມຮັບຜິດຊອບໜ້າທີ່ງານໃດໆ, ຫາກແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່. ດັ່ງນັ້ນ ພວກສະຫາຍຕ້ອງສືບຕໍ່ມີຄວາມຕັ້ງໜ້າເສີມຂະຫຍາຍຈິດໃຈ, ເສຍສະຫຼະ, ສືບຕໍ່ປະກອບສ່ວນເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການປົກປັກຮັກສາ ແລະ ສ້າງສານະຄອນຫຼວງວຽງຈັນ. ເວົ້າລວມ, ເວົ້າສະເພາະກໍແມ່ນການພັດທະນາການຈັດຕັ້ງດ່ານໃຫ້ນັບມື້ນັບເຂັ້ມແຂງກ້າວຂຶ້ນ, ເປັນກຳລັງແຮງໃຫ້ຄະນະຄຸ້ມຄອງດ່ານໃຫ້ຄ່ອງຕົວ.